ທັງຫຼໍ່ທັງໃຈດີເນາະ. ມາເຈີໂຕຈິງໆແລ້ວ ທັງຫຼໍ່ທັງໃຈດີເລີຍ. ເອົາໄຂ່ມົດແດງມາສູ່ກິນເດີ. ໄຂ່ມົດແດງໂລ ຕອນນີ້ໂລໜຶ່ງຢູ່ 1000 ບາດ. ໂອ້ໂຫ ໄຂ່ມົດແດງຫັ້ນນະ. ທາງເດີນແບບສວຍງາມເດ້. ຖະໜົນຫົນທາງເພິ່ນຂຽນບອກແບບລະອຽດຂະໜາດທຸກຄົນ. ສວນຈະຕຸຈັກ ໂອ້ໂຫ ອັນນີ້ສວນທຸກຄົນ ມາຮອດໃນສວນແລ້ວ. ວ້າວ ສວນຄືຍິ່ງໃຫຍ່ອະລັງການແທ້ເນາະ. ໂອ້ໂຫ ສຸດຍອດເລີຍທຸກຄົນ ໃຫຍ່ແຮງອີ່ຫຼີເນາະ. ນີ້ໆໆ ທຸກຄົນນີ້ ບ່ອນຖິ້ມຂະຫຍະກໍແບບແຍກ ແບບວ່າກິນແລ້ວເພິ່ນບໍ່ໃຫ້ຖິ້ມຊະຊາຍເນາະພີ່ນ້ອງ. ເພິ່ນກໍແບບແຍກຂະຫຍະ ຂວດ ກະປ໋ອງ ແກ້ວ ໂອ້ໂຫ ພລາສຕິກ ສຸດຍອດເລີຍທຸກຄົນ. ວ້າວ ເຂົ້າມາໃນນີ້ ໂອ້ໂຫ ໂອ້ຍ ຕື່ນເດ້ ເປັນຈັ່ງໃດ? ໂອ້ໂຫ ແບບ ສຸດຍອດບໍ່? ເຂົ້າມາໃນນີ້ຮູ້ສຶກແບບເຢັນເລີຍ ເຢັນສະບາຍເລີຍ. ອັນນີ້ບໍ່ແມ່ນອັນນັ້ນເດ້ ອັນນີ້ໂຊນບໍ່? ບໍ່ແມ່ນສວນໝາກຜິກໝາກແຕງບ້ານເຈົ້າເດ້. ອັນນີ້ແນວໃດ? ອັນນີ້ຄືສວນສາທາລະນະຂອງປະເທດໄທ ມັນຈະແຕກຕ່າງກັບບ້ານເຈົ້າຂະໜາດ ທົ່ງນາ ແຕກຕ່າງແຮງອີ່ຫຼີ ໄຮ່ທີ່ເຈົ້າເຮັດ ມັນຕ່າງກັນແບບຟ້າກັບເຫວຂະໜາດເລີຍ. ຕ່າງກັນກັບຊຳຟ້າກັບເຫວ. ເຮົາມາເບິ່ງ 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 ສຽງນົກສຽງກາ ວ້າ ດຽວພານ້ອງໄປທາງນັ້ນ ໄປເບິ່ງທາງນັ້ນ. ອັນນີ້ຕົ້ນພ້າວບໍ່? ຕົ້ນໝາກ ຕົ້ນໝາກນະ ອາດຈະເປັນອັນນັ້ນນະ. ປ້າ ໃຫຍ່ຊ່ຳຕົ້ນພ້າວເລີຍໃດ໋. ຕົ້ນໝາກກໍບໍ່ແມ່ນ ໃນລູກເຂົາເປັນຈັ່ງຊີ້. ໂອ້ ມັນຄ້າຍໆຕົ້ນໝາກຕົ້ນຫຍັງພີ່ນ້ອງ ລູກແດງໆ ເປັນຕາ ວ່າຕົ້ນປາມກໍບໍ່ແມ່ນເດ້. ງາມອີ່ຫຼີເນາະ. ຕົ້ນຫຍັງພີ່ນ້ອງ ຕ້ອງຝາກຫາ FC ລະ ໄດ້ຮູ້ແລ້ວ. ຕົ້ນຫຍັງ FC FC ຮູ້ຄອມເມັນບອກແດ່ເດີ. ໂອ້ໂຫ ສວຍງາມຈິງໆເລີຍພີ່ນ້ອງ. ວ້າວ ທຸກຄົນ ພີ່ນ້ອງ ສວນ ເຂົ້າມາໃນນີ້ຄືສຽງນົກ ສຽງຕ່າງຈາກສວນໝາກຜິກໝາກແຕງບ້ານສາວຜູ້ໄທຫຼາຍເລີຍພີ່ນ້ອງ. ເຂົ້າມາໃນນີ້ແລ້ວຮູ້ສຶກແບບເຢັນພີ່ນ້ອງ ເຢັນສົດຊື່ນເລີຍ ເຢັນຂະໜາດ. ທີແລກບ່າວຍອດຄິດວ່າຕົ້ນໝາກນະ ຕົ້ນໝາກເກັບໄປໃຫ້ແມ່ເຖົ້າບ່າວຍອດ ເອີຍ ແມ່ເຖົ້າບ່າວຕົ້ນທ່ຽວ. ແມ່ນໆ ຄິດວ່າຕົ້ນໝາກນີ້ແຫຼະ. ອໍ ຕອນມັນ ເຫັນຕອນທີແລກ ຕົ້ນນ້ອຍໆນີ້ເປັນແບບນີ້ເນາະ. ຄິດວ່າຕົ້ນໝາກພ້າວເດ້. ຕົ້ນຫຍັງນັ້ນ ແຕ່ວ່າຄອມເມັນມາໃຫ້ເບິ່ງ. ລູກສີ ເວລາເພິ່ນສີເຫຼືອງ ສີເຫີມນີ້ສີເຫຼືອງເນາະ ເວລາສຸກນີ້ສີແດງງາມເລີຍ. ວ່າເປັນຕົ້ນໝາກ ວ່າຊິຄິດວ່າຕົ້ນໝາກເຂົາເຈົ້າແຄ້ວ. ອັນນີ້ຂ້ອຍຄິດວ່າຕົ້ນພ້າວເດ້ ເຫັນແວບແລກນີ້ ຄິດວ່າຕົ້ນພ້າວເລີຍເດ້ ເພາະວ່າຕົ້ນໃຫຍ່ເທົ່າຕົ້ນພ້າວເລີຍພີ່ນ້ອງ. ວ້າ ແຕ່ພໍເຫັນໝາກກັບໃບເພິ່ນແລ້ວ ໂອ້ໂຫ ບໍ່ແມ່ນເລີຍ. ໂອ້ໂຫ ທຸກຄົນ ສວຍສົດຊື່ນ. ປາໂຕ້ ນົກ ນົກ ສຽງນົກມາຈໍມາແຈ. ຕອນນີ້ກໍຄື ຄັບຜົມ ສະບາຍດີພໍ່ແມ່ພີ່ນ້ອງ ຮ້ອນແດດຫຼາຍ ມື້ນີ້ເອົາເລີຍຄັບພີ່ນ້ອງ. ສະບາຍດີນ້ອງຫຼ້າ ສະບາຍດີ. ໂດຍ ສະບາຍດີອ້າຍແຈັບ ສະບາຍດີ FC ອ້າຍແຈັບ. ນີ້ເປັນຈັ່ງໃດ ເປັນຈັ່ງໃດສວນ ນີ້ແຫຼະສວນສາທາລະນະ ສວນແບບເຮົາມາ ອັນຢຽບ ຂ້າແຕ່ຢຽບເຂົ້າມານີ້ຮູ້ສຶກເຢັນສົດຊື່ນເລີຍ. ສຸດຍອດບໍ່? ສຸດຍອດ ແບບງາມຕາຫຼາຍ. ສວນສາທາລະນະປະເທດໄທບໍ່ຄືໃດ ໄປສວນບ້ານເຮົາ ບ້ານເຮົາ ສວນບ້ານເຮົາ ສວນເຮັດຜິກເຮັດຫຍັງ ເຮັດມະເຂືອຈັ່ງຊີ້ນະ. ແມ່ນໆ ຄຳຮຽກຄືກັນ ແຕ່ວ່າຄວາມໝາຍຕ່າງກັນ ເພາະວ່າບ້ານເຮົາເອີ້ນສວນເນາະ ອັນນີ້ມາ ເອີ້ນສວນສາທາລະນະ. ແມ່ນໆ ໂອ້ໂຫ ບ້ານເຮົາກໍຊິບໍ່ມີຫັ້ນແຫຼະ ສວນຢູ່ໃນ ບ້ານເຮົາມີໄດ໋ ມີແຕ່ແບບສວນໝາກພິກໝາກແຕງ ເຮົາໄປເຮັດເອງເດ້ ຢູ່ບ້ານເຮົາ. ສວນສາທາລະນະຂອງເພິ່ນ ເພິ່ນແບ່ງປັນພື້ນທີ່ໃຫ້ກັບນັກທ່ອງທ່ຽວ ໃຫ້ຄົນໄທເນາະ ເຂົ້າມາທຳກິດຈະກຳເອີຍ ເຂົ້າມາຊື່ນຊົມບັນຍາກາດ ລົມລື່ນ. ແມ່ນ ນີ້ເຫັນບໍ່ ມີກະລອກ ມີກະແຕໄດ໋ນີ້. ໂອ້ ນີ້ ສຸດຍອດ. ກຸງເທບມັນກໍຍັງມີປ່າໄມ້ ເບິ່ງ. ແມ່ນ ແບບກຸງເທບແທ້ໆ ຍັງມີແບບປ່າໄມ້ອຸດົມສົມບູນຂະໜາດນີ້ເລີຍບໍ? ແປກໃຈບໍ່? ແປກໃຈທີ່ສຸດ ເຂົ້າມານີ້ຄືແບບເຢັນ ເຢັນເຂົ້າໄປໃນຕົວເລີຍພີ່ນ້ອງ. ປະເທດໄທເພິ່ນນີ້ ນອກຈາກເພິ່ນຈະເລີນແລ້ວ ແມ່ນ ເພິ່ນຍັງໃສ່ໃຈແວດລ້ອມທຳມະຊາດ ເຫັນບໍ່? ເພິ່ນຍັງໃສ່ໃຈແວດລ້ອມທຳມະຊາດ ສັງເກດເອົານະ ຕົ້ນໄມ້ເພິ່ນມີການປູກ ມີການປູກ ມີການດູແລຮັກສາ ມີການປົນນິບັດຢ່າງດີ. ໂອ້ໂຫ ບໍ່ແມ່ນຊິຕັດຢູ່ບ້ານເຮົາ ບ້ານເຮົານີ້ຕັດມາເຜົາຖ່ານຢ່າງດຽວ. ເຫັນແລ້ວບໍ່? ຢູ່ບ້ານເຮົານະຕັດບຸກເບີກເຮັດນາເດ້ ຢູ່ບ້ານເຮົານີ້ ນີ້ແຫຼະ ບຸກເບີກເຮັດນາເຮັດສວນເດ້. ຢາກໃຫ້ນ້ອງຄົນໄທໄດ້ຊຶ ຄືແບບຊຶມຊັບເລີຍທຸກຄົນ. ສຸດຍອດແຮງອີ່ຫຼີ. ໂອ້ໂຫ ເຈົ້າໜ້າທີ່ຮັກສາຄວາມສະອາດເນາະ. ນີ້ບໍ່ ນີ້ ເຫັນບໍ່ ຢູ່ສວນເພິ່ນຊິມີຖັງຂະຫຍະ. ໂອ້ ນີ້ ເພິ່ນກໍຊິມີແຍກ ເຫັນບໍ່ນີ້? ມີ ໂອ້ໂຫ ແຕ່ລະຈຸດນີ້ຊິມີແບບຖັງຂະຫຍະເຮີເນາະ ແບບບໍ່ໄດ້ຖິ້ມຊະຊາຍເລີຍເນາະ. ຖິ້ມຊະຊາຍບໍ່ໄດ້ ເຂົ້າໃຈເນາະ ຖິ້ມຊະຊາຍໂດນປັບນະ ເພາະວ່າເປັນກະຕິກາ ໂອ້ໂຫ ທີ່ຄົນໃນສັງຄົມຕ້ອງຮັກສາຮ່ວມກັນ. ອໍ ໂພດໂພ ໝາກແຕງພີ່ນ້ອງ ມີຕຶກສູງໆແບບນີ້ດ້ວຍ ແລ້ວກໍມີປ່າໄມ້ອີກເນາະ. ອັນນີ້ຕົ້ນຂີ້ເຫຼັກບໍ່ນີ້ນະ? ຕົ້ນຂີ້ເຫຼັກ ຕົ້ນຂີ້ເຫຼັກບ້ານເຮົາຕົວະ ຕົ້ນຂີ້ເຫຼັກບ້ານເຮົາ. ມາຢືນ ຢາກເບິ່ງຕຶກນີ້. ໂອ້ໂຫ ວ່າຫັ້ນຕຶກນີ້ ເມື່ອວານແຜ່ນດິນໄຫວທີ່ວ່າຕຶກຖະຫຼົ່ມເນາະ. ແມ່ນ ປະເທດພະມ້ານີ້ເລະເທະເລີຍ ເປັນຈຸນເລີຍ ແຕ່ວ່າປະເທດໄທນີ້ຕຶກໃໝ່ໆ ຕອນນີ້ຍັງໝັ້ນຄົງສະຖາພອນນະ ຄ່ອຍ ແມ່ນ ໂຄງສ້າງເພິ່ນສ້າງມາເພື່ອທີ່ຈະຮອງຮັບແຜ່ນດິນໄຫວເນາະ ເພາະວ່າເພິ່ນສ້າງມາ ໂອ້ໂຫ ສາມາດທີ່ຈະກະຈາຍນ້ຳໜັກ ຮັບນ້ຳໜັກ ຫຼືວ່າແຮງກະແທກ ແຮງໂຍກຂອງແຜ່ນດິນໄຫວໄດ້ໝົດເນາະ ເວັ້ນເສຍແຕ່ອັນຕຶກທີ່ຖະຫຼົ່ມໄປນັ້ນ ກໍຄືອາດຈະເປັນຄວາມຜິດພາດ ຫຼືຫຍັງສັກຢ່າງຂອງຜູ້ທີ່ມາສ້າງນະ. ອໍ ມີແຄ່ນິດດຽວເລີຍ ເປັນແຜນິດດຽວເລີຍ. ແມ່ນ ເສຍດາຍ ຂະໜາດຊັ້ນແຫຼະ ປະເທດໄທນີ້ສົມບູນແບບເລີຍເນາະ. ແມ່ນໆ ແຕ່ມັນຈະເປັນບົດຮຽນອັນໃຫຍ່ຫຼວງທີ່ເພິ່ນຈະຕ້ອງຖອດໃຫ້ໄດ້ເນາະ. ເພິ່ນແນ່ນອນຢູ່ແລ້ວ ປະເທດໄທເພິ່ນເຮັດ ເພິ່ນບໍ່ປົກປິດ ເພິ່ນແກ້ໄຂ. ນີ້ຄືປະເທດໄທທີ່ອ້າຍຢາກໃຫ້ນ້ອງຂອງໄທໄດ້ເຫັນ. ໂອ້ໂຫ ໃນສິ່ງທີ່ ນ້ອງກະວ່າຢູ່ແບບຕຶກສູງໆແບບນີ້ ຕອນແຜ່ນດິນໄຫວນີ້ບໍ່ມີແບບລອຍຮ້າວ ລອຍອີ່ຫຍັງ ລອຍແຕກເນາະ. ແບບນີ້ມາດຕະຖານທີ່ສຸດເລີຍ. ປະເທດໄທປອດໄພສະເໝີ ເພາະວ່າຈິງໆນະ ບໍ່ວ່າຊິເປັນຕຶກສູງ ຫຼືຕຶກຫຍັງກໍແລ້ວແຕ່ເນາະ ເພິ່ນມີຄວາມປອດໄພ ເພາະວ່າວິສະວະກອນເພິ່ນກວດສອບທຸກຢ່າງກວ່າຈະຜ່ານໄດ້ໃນການກໍ່ສ້າງ ບໍ່ແມ່ນຊິງ່າຍໆເນາະນະ ບໍ່ແມ່ນຊິງ່າຍໆເນາະ ວ່າເວັ້ນແຕ່ມັນຜິດພາດອີ່ຫຼີນັ້ນແຫຼະ ເຖິງຈະເກີດສິ່ງເຫຼົ່ານັ້ນຂຶ້ນເນາະນະ. ໂອ້ ແຕ່ປະເທດ ແມ່ນໆ ທີ່ຂະນະດຽວກັນເຫັນປະເທດມຽນມາ ຊຶ່ງກະຈຸຍເລີຍ ເພາະວ່າເພາະຫຍັງ ເພາະໜຶ່ງໂຄງສ້າງກໍບໍ່ດີ ສອງກໍອາດຈະແຮງກະແທກ ແຮງສັ່ນສະເທືອນອາດຈະແຮງ ເພາະວ່າປະເທດນັ້ນເກີດແຜ່ນດິນໄຫວຢູ່ຕົງນັ້ນເດ້. ແມ່ນໆ ປະເທດພະມ້າເປັນຈຸດທີ່ເກີດແຜ່ນດິນໄຫວແຮງທີ່ສຸດເລີຍ. ເພິ່ນລົດ ອາດຈະເປັນຄວາມຈະເລີນພ້ອມທຳມະຊາດນະ ເພາະວ່າທຳມະຊາດຢູ່ກາງເມືອງ. ແມ່ນ ວ້າ ສາວຜູ້ໃດບໍ່ເຄີຍຄິດເລີຍ. ອັນນີ້ສວນຫຍັງນີ້? ສວນຈະຕຸຈັກ. ສວນຈະຕຸຈັກ. ປ້າ ສວນຫຼັງ ໂອ້ຍ ໃຫຍ່ ບໍ່ເຄີຍຄິດເລີຍວ່າຊິໄດ້ເຫັນສວນທີ່ອຸດົມສົມບູນຢູ່ໃຈກາງເມືອງກຸງເລີຍພີ່ນ້ອງ. ນົກໜູປູປີກ ໂອ້ໂຫ ປ້າ ນົກໜູປູປີກຫຼາຍອີ່ຫຼີ ແບບອຸດົມສົມບູນແຮງອີ່ຫຼີພີ່ນ້ອງ. ໂພດໂພ ໝາກໂມໝາກແຕງພີ່ນ້ອງ ຕຶກສູງໆ ແບບແຜ່ນດິນໄຫວບໍ່ມີແບບແຕກຮ້າວມີຫຍັງເລີຍ. ແມ່ນ ສຸດຍອດອະລັງການ. ປ້າດ ພູມໃຈບໍ່ທີ່ໄດ້ມາມື້ນີ້? ພູມໃຈແຮງຫຼາຍ. ແມ່ນ ຕື່ນເຕັ້ນ ຕື່ນເຕັ້ນແຮງອ້າຍ. ແບບນີ້ຈັກເທື່ອເນາະ? ບໍ່ເຄີຍເຫັນ ມີແຕ່ເຫັນແຕ່ທົ່ງໄຮ່ທົ່ງນາ ໄປແຕ່ໄຮ່ ໄປແຕ່ນາ ໄປແຕ່ສວນ. ບໍ່ເຄີຍເຫັນແບບນີ້ຈັກເທື່ອ. ຢູ່ບ້ານເຮົານີ້ມີແບບນີ້ ແບບນ້ຳແບບນີ້ໃຊ້ໄດ້ຫຼາຍຢ່າງເດ້ແບບນີ້ເນາະ. ແມ່ນ ແມ່ນ ເພິ່ນແບບເອົາມາປູກຜັກ ແລ້ວກະຫົດຜັກຫັ້ນແຫຼະ. ຄືຢູ່ບ້ານເຮົາຊິມີສະໜາມຜັກເຕັມເລີຍເນາະ ແບບນີ້ເນາະ. ແມ່ນ ອັນນີ້ ຜັກປູກຫຍ້າ. ແມ່ນ ອັນນີ້ເພິ່ນແບບປູກຕົ້ນໄມ້ເນາະ ຕົ້ນໄມ້ ປູກຫຍ້າ ແມ່ນ ອຸດົມສົມບູນຫຼາຍ. ເຂົ້າມາໃນນີ້ຮູ້ສຶກບໍ່? ຮູ້ສຶກແບບເຢັນ ເຢັນສະບາຍເນາະ ເຂົ້າມານີ້. ແມ່ນ ມີຕົ້ນໄມ້ໃຫຍ່ໃຫ້ເຮົາໄດ້ອາໄສແບບວ່າຫຼົບແດດໄດ້. ແມ່ນ ເຮົາຍ່າງໄປນີ້ແທບຈະບໍ່ໄດ້ຖືກແດດເລີຍເນາະອ້າຍ. ແມ່ນໆເນາະ. ປ້າ ສຸດຍອດອີ່ຫຼີເນາະ ບ້ານເພິ່ນ. ຄັ້ງແລກເດີຕິອ້າຍ ຄັ້ງແລກຂອງສາວຜູ້ໄທເລີຍຊິໄດ້ມາເຫັນປ່າໄມ້ອຸດົມສົມບູນ. ພີ່ນ້ອງ ຄັ້ງແລກຂອງສາວຜູ້ໄທເພິ່ນໄດ້ ແມ່ນ ທ່ຽວປະເທດໄທ ແລ້ວກໍໄດ້ມາເຫັນຕຶກສູງເນາະ. ຕຶກສູງ ແລ້ວກໍທັງເຫັນຕົ້ນໄມ້ທີ່ແບບອຸດົມສົມບູນເລີຍ. ແຕກຕ່າງກັນເນາະ. ແຕກຕ່າງບໍ່? ແຕກຕ່າງກັບບ້ານເຮົາຫຼາຍ. ບ້ານເຮົາຫຼາຍເນາະ. ແມ່ນ ແຕກຕ່າງກັບບ້ານເຮົາຫຼາຍທີ່ສຸດເລີຍ. ຄັນຢູ່ບ້ານເຮົານີ້ ໄມ້ແບບນີ້ນີ້ ເຂົາຕັດໄປເຮັດຮົ້ວ ໄປເຮັດດັງຟືນດັງໄຟເບິດແລ້ວ ບ້ານເຮົານະ. ແມ່ນ. ນີ້ພໍດີກັບເອົາໄປເຜົາຖ່ານເຜົາຫຍັງແບບນີ້ເນາະ. ແມ່ນໆ ເອົາໄປເຜົາຖ່ານເດ້. ອັນນີ້ບ້ານເພິ່ນແບບສຸດຍອດເລີຍ. ອະນຸລັກໄວ້ເນາະ ສຸດຍອດ ອະນຸລັກ ບ້ານເພິ່ນເນາະ. ອະນຸລັກໄວ້ແບບໃຫ້ອຸດົມສົມບູນຢູ່ຕະຫຼອດເນາະ. ແມ່ນ. ແບບບໍ່ຄິດບໍ່ຝັນເລີຍ ແບບຢູ່ໃນເມືອງໃຫຍ່ໆ ແບບເມືອງກຸງ ໃຈເມືອງກຸງແບບນີ້ ຊິມີແບບປ່າທີ່ອຸດົມສົມບູນຂະໜາດນີ້ນະ. ນ້ອງບໍ່ເຄີຍຄິດເລີຍເດ້. ແມ່ນ. ຈົນມາເຫັນກັບຕານີ້ ປ້າ ມະຫັດສະຈັນໃຈຂະໜາດເລີຍ. ສຸດຍອດແຮງອີ່ຫຼີ. ສຸດຍອດ ສຸດຍອດເນາະ. ມາເມືອງໄທ ເມືອງໄທ ເມືອງທີ່ສວຍງາມພີ່ນ້ອງ ອຸດົມສົມບູນ ຊັບໃນດິນ ສິນໃນນ້ຳ.